ມາ ຕາຈ່ອຍມາແລ້ວພີ່ນ້ອງ. ໃສໝູປ່າຫັ້ນ? ກຳລັງມາຮອດ. ໂອ້ຍ ຜູ້ຮາກຢາພີ່ນ້ອງເອີຍ ກະບາຜູ້ເຈ້ຮາກຢາມາແຕ່ຜູ້ ງານໃຫ້ບ່າວຮຽງເພິ່ນວ່າ ນີ້ເພິ່ນໄດ້ຊີ້ນອີຫຍັງອີເຫັນວ່ານີ້ ກິນປົ່ນກົບຍອດລະບາດນີ້. ໄດ້ຈັກໂຕລະຂີ້ເດືອນ? ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ພີ່ນ້ອງ ມື້ນີ້ສາວດາຊິພາມາເບິ່ງເລື່ອງວຸ່ນໆໃນຄອບຄົວຄືເກົ່າເນາະ. ມື້ນີ້ກະຊິເຮັດກິນເຮັດຢາກເນາະ ແມ່ຍ່າກະມາ ແມ່ຍ່າມາຢາມເນາະທຸກຄົນ. ແລ້ວກະໄປເບິ່ງນຳກັນວ່າຄອບຄົວຫົວຫຍຸ້ງຊິເປັນຈັ່ງໃດມື້ນີ້ທຸກຄົນ ເຮັດຫຍັງແດ່ເນາະມື້ນີ້. ຫຶ? ຊິປວງ ໄປໃສ່ເບັດຫຍັງມື້ນີ້? ໂອ້ຍ ຊິລອກເບິ່ງກົບ ລອກເບິ່ງກົບ. ເປົ້າ ຄືຊິຄິດຮອດສ່ຽວແຮງເນາະ ໄປນຳຫາສ່ຽວ. ບໍ່ນະ ມັນມາເອງ ບໍ່ໄປເຮືອນພໍ່. ມາເອງບໍ່? ສ່ຽວໂອລ້ຽງເດ້ຫາພີ່ນ້ອງ ພາກັນຂຸດຂີ້ກະເດືອນອີກລະ. ມັນບໍ່ແມ່ນສ່ຽວເດີພີ່ນ້ອງເດີ. ເອົາ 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 ເຕັງຂາກັນ ເຮ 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 ກິນປົ່ນກົບຍອດລະບາດນີ້. ໄດ້ຈັກໂຕລະຂີ້ເດືອນ? ຫຼາຍເຕີບ. ຢ່າໄປຂຸດໃກ້ທໍ່ນ້ຳເດີ. ບໍ່ໃກ້ດອກ ຂາດກະຊິເອົານະ. ໂອ້ ລາກຂີ້ກະເດືອນໄປໃສ່ເບັດກົບມື້ນີ້ເພິ່ນວ່າ ເພິ່ນດຸໄດ໋ ຫາກິນຫາຢາກ ໄດ້ຫຼາຍກະຂາຍເອົາເງິນ ບໍ່ອຶດຄົນຊື້. ໄປກັບສ່ຽວສອງຄົນມື້ນີ້ ເບັດກົບເນາະ. ໂອ້ ບໍ່ແມ່ນເບັດກົບ ເປັນປາ ໃສ່ເບັດປາ. ກິບນີ້ບໍ່ໄດ້ເລືອກເດ້. ຄົນດຸມາ ຜູ້ໂພດໜ້າແມ່ແອ້ຜູ້ ຮົ່ມມ່ວງຊາວນຸລະຜູ້ ຊິບໍ່ຫຼາຍບໍ່? ໂອ້ຍ ບໍ່ຢາກຂຸດນະ. ນີ້ ມັນຈັ່ງຫຼາຍຂີ້ກະເດືອນ. ຖ້າລຸ້ນນຳໂອລ້ຽງອີກ ຊິໄດ້ກິນປົ່ນກົບມື້ອື່ນເຊົ້ານີ້. ມາ ຕາຈ່ອຍມາແລ້ວພີ່ນ້ອງ. ໃສໝູປ່າຫັ້ນ? ກຳລັງມາຮອດ. ໂອ້ ໄດ້ຊີ້ນແຫ້ງບໍ່? ໂອ້ ດີບໍ່? ຊີ້ນແຫ້ງໜ້ອຍໜຶ່ງ. ຕາ ໄດ້ໜ້ອຍໜຶ່ງ. ຫຼາຍຄົນ. ໂອ້ ມັນຫຼາຍຄົນ ເພິ່ນວ່າເພິ່ນຫາກະມາ. ເບິ່ງ ມາເບິ່ງຊີ້ນໝູປ່າ ຕາຈ່ອຍລົງມາແຕ່ພູ. ໄປຈັກຄົນ? ໄປຈັກຄົນ? ໄປ ຫ້າຄົນ. ໄປອີກສອງ ເຈັດ. ແລ້ວບໍ່ຖ້າແດ່. ເອົາ ຫັ້ນເດ ເອົາໝາລົງ ເອົາປະຕູເຂົ້າລ້ຽງ. ປາດໂທ້ ນັ່ງລົງ ປາດ. ນີ້ ໂຕນີ້ເອົາໃຫ້ບ່າວຮຽງ ທີມງານວ່າເນາະ ພໍ່ໃຫຍ່ຈ່ອຍວ່າ ປາດ ໂຕນີ້ຂອງພໍ່ໃຫຍ່ຈ່ອຍໄດ້ເບິດເທົ່ານີ້ບໍ່? ໂອ້ຍ ອັນນີ້ເຫັນ ຊີ້ນເຫັນເພິ່ນກະໄດ້ເດ້ພີ່ນ້ອງ. ໂອ້ຍ ຜູ້ຮາກຢາພີ່ນ້ອງເອີຍ ກະບາຜູ້ເຈ້ຮາກຢາມາແຕ່ພູ. ຢາດີຫຍັງ? ຢາດີຫຍັງ? ຖາມລະເບິ່ງລ້ຽງ. ຢາດີຫຍັງ? ຢາດີຫຍັງ? ເຈັບແອວ ດີກະເພາະ. ດີເຈັບແອວ ດີກະເພາະ. ຜູ້ໃດ ໄປເມືອບໍ່ ເມືອງໃດຊິຂຶ້ນອີກ? ຕາຈ່ອຍເພິ່ນກະໄດ້ຈິກໜຶ່ງນີ້ ປັນກັນເນາະ ຄົນຫຼາຍ ໝູນ້ອຍນະ. ນີ້ທີມງານໃຫ້ບ່າວຮຽງເພິ່ນວ່າ ນີ້ເພິ່ນໄດ້ຊີ້ນອີຫຍັງອີເຫັນວ່ານີ້. ນີ້ເດ້ ເພິ່ນກະໝານເຕີບຮອບນີ້ເນາະ ພໍໄດ້ກິນນີ້. ອັນນີ້ກະຊິເຮັດສົ້ມໝູພີ່ນ້ອງເອີຍ ເຮັດສົ້ມໝູບ້ານນີ້ແຫຼະ ພໍ່ໃຫຍ່ແວ່ນລາວຂ້າໝູ. ແມ່ຍ່າມາ ມື້ນີ້ແມ່ຍ່າລາວມາຢ້ຽມປ້າ ກະເລີຍມາຫຼິ້ນເລີຍ. ເຮັດສົ້ມໝູກັບແມ່ຍ່າ ພຸ້ນເດ້ ຊິກິນໄຂ່. ສົ້ມໝູປ່າບ້ານເຮົາຫັ້ນແຫຼະໂຕນີ້. ສາດາເຮັດ. ຕາຈ້ອຍກໍໄດ້ມາຈິກໜຶ່ງຊີ້ນຫຼອດ. ນີ້ໜັງໝູບາດກະໃຫຍ່ສ່ຳໝູປ່າເນາະ. ຊິຊອຍໃສ່ສົ້ມພີ່ນ້ອງເດ້. ອີ່ແມ່ພັກແລ້ວລະບໍ່? ເອົາ ບໍ່ ອັນນັ້ນເອົາເລີຍເນາະ ນ້ຳມັນມັນແມ. ຫຶ? ຈັກ ຄັນມັນຫຼາຍເຈົ້າກໍເອົາອອກ. ນີ້ ສາມ ເຮັດສົ້ມໝູພີ່ນ້ອງ. ໂອ້ຍ ຊີ້ນມັນກໍງາມເຕີບ. ຢ່າຂຶ້ນພ້ອມເຈົ້າອີກ. ເຮັດສົ້ມໝູ. ຕາຈ້ອຍກໍລົງມາແຕ່ປ່າໄດ້ຊີ້ນຜູ້ລະຈິກ ໄດ້ຊີ້ນຫຼອດແຫ້ງຜູ້ລະມັດພີ່ນ້ອງ ກັບອີເຫັນສີ່ຫ້າຕອນ ແມ່ໃຫຍ່ບົວຊິໝົກອີກ. ໂອ້ ຈັກຄົນ ຍັງ 100 ໂລບໍ່ແຕກແລ້ວວະ. ໄປຫັ້ນບໍ່ໄດ້ ຕອນເຊົ້າຈັ່ງໄດ້ ໄປຢາມ 100 ໂລ. ໃຜຍິງບໍ່ຖືກຫັ້ນ ຖືກບໍ່? ຍິງບໍ່ຖືກບໍ່? ໝູ 100 ໂລ ໃຜຍິງ? ຮະ? ໝູ 100 ໂລຫັ້ນຍິງບໍ່ໄດ້ບໍ່? ບໍ່ ມັນແກັບບໍ່ລວງ. ໂອ້ ຈີ້ໃສ່ໄດ້ເດ້. ດີນະ ກະຊັ້ນໄດ້ມາແຕ່ວັນຊືນພຸ້ນ. ນີ້ໄດ້ 50 ໂລ 10 ໂລລະ ຊວນໝູມາ ບໍ່ໝູມາ. ຕາກແຫ້ງໄດ້ຜູ້ລະຈິກ. ນີ້ສອງ ຜູ້ທີ່ໄດ້ຍິງ ຍິງບໍ່ແຕກ. ກໍຄືຊິເມື່ອຍ ບໍ່ຈັກແບກຮາກຢາເດີ ລາວໄດ້ຮາກຢາມາເດ້. ຫຶ. ບໍ່ໄດ້ເອົາບໍ່ເດືອເຄືອ ເອົາມາຄົນຢາ. ລາວບໍ່ບອກລາວວ່າ ລາວແຮ່ງໜັກກະຢ່າງລາວນັ້ນ. ໃຫ້ແຕ່ບອກ ບາດາກ່ອນລາວວ່າ. ອີ່ແມ່ລາວເຮັດງາມເດ້ ພໍດີແຊະປີ້ງນີ້ເນາະ. ເທິງນ້ຳມັນມັນນຳແດ່ເນາະ. ນີ້ ໂຕນີ້ເຫັນພໍ່ເຖົ້າຈ້ອຍເອົາມາແຕ່ປ່າພີ່ນ້ອງ. ແມ່ລາວກໍຊິວ່າຊິໝົກອີກນີ້ເນາະ ກໍຊິພັກໃຫ້ລາວ. ນີ້ອີເຫັນ ກໍບໍ່ຢູ່ບໍ່ເຊົາໄປລ້າງຖ້ວຍພໍ່ໃຫຍ່ກໍໄດ້. ລາວຢາກເຮັດຫັ້ນແຫຼະ ບໍ່ໃຫ້ລາວລ້າງລາວກໍລ້າງ. ເຮົາບໍ່ທັນແລ້ວ ມື້ລາວເຮັດແລ້ວ. ໂອ້ຍ ຢາກໃຫ້ຫູໄດ້ຍິນເດ. ນີ້ພີ່ນ້ອງ ໂອ້ ກະອີ່ຕົນເນາະ ໄດ້ຍິນ. ຊິໃຫ້ແມ່ລາວເປັນຄົນຫໍ່ໝູ. ໂຊດາກະຊິພັກໝົກເຫັນໃຫ້ແມ່ໂຫວນີ້ ສອງເມນູມື້ນີ້. ຫິວເຂົ້າພີ່ນ້ອງນີ້. ບໍ່ໄປໃສ່ເບັດນຳໂອລ້ຽງອີກບໍ່ມື້ແລງ? ໄປອີກບໍ່? ເບັດກົບບໍ່ລະ? ໃສ່ເບັດກົບນີ້ມັນແດດ ເບັດປາເບັດກົບນີ້ໄດ້ເບິດນີ້. ເບັດກົບບໍ່ມີ ມີແຕ່ເບັດປາ. ວ່າ ໄດ້ບໍ່ລະ? ມື້ເຊົ້າບໍ່ໄດ້ໄປ. ໄດ້ໄປແຕ່ມື້ວານ ມື້ວານນີ້ມື້ເຊົ້າ. ລູກນ້ອງເຖົ້າໂອລ້ຽງແດ່ ປາສອງໂຕຍັງມື້ເຊົ້າ. ຢ້ານມັນຈະລຸກນອນ. ພັກໝົກເຫັນອີກນີ້ກໍໄດ້ພີ່ນ້ອງ. ຢ່າມັນກໍບໍ່ເປັນເຮັດ ເຮັດມີແຕ່ປີ້ງແຕ່ຈີ່. ທາງນີ້ກໍຕຳເຂົ້າເບືອໝົກເຫັນ. ຢ່າເອົາເຜັດຫຼາຍເດີ ກິນບໍ່ໄດ້ເດີ. ອີ່ແມ່ຂັນສົ້ມ. ຜູ້ກໍບໍ່ໄດ້ນັ່ງ ຜູ້ຈັກເຮັດອີ່ຫຍັງພຸ້ນ. ເຖົ້າຈ້ອຍ ແມ່ນລາວຊິໜຶ້ງເຂົ້າບໍ່ຫະ? ໜຶ້ງເຂົ້າ. ເອົ້າ ບໍ່ແມ່ນຊິຢືນຊື່ໆ. ທາງນີ້ກໍໝົກເຫັນ ທາງນີ້ໜຶ້ງເຂົ້າ. ໂອ້ ເບິ່ງຕິຫາຜູ້ ປັດກວາດເຮືອນເດ້. ດຽວວ່າໄດ້ເງິນ FC ອີ່ໂຕນລາວໃຫ້ເງິນ. ບໍ່ ສະໝູອີ່ແມ່ໄດ້ຈັກຫໍ່ແມ່? ນີ້ ຮະ 15 ໂອ້ ໄດ້ຫຼາຍເຕີບເລີຍພີ່ນ້ອງ. ຂະໜາດອັນໃຫຍ່ເດ້ເນາະ ນີ້. ຜູ້ໝົກເຫັນນີ້ກໍຈັກແຊບຈັກນົກ ຈັກຈຸດເຈາະໂຕນະ. ຫຼັງຈາກທີ່ເຮົາໝົກເຫັນ ໝົກຊີ້ນ ສົ້ມຊີ້ນໝູແລ້ວນະພີ່ນ້ອງ ໂຊດາກໍຊິມາເກັບຜັກກະແຍງມາໃຫ້ຍ່າ ຍ່າລາວຊິເມືອ ລາວງາມມື້ອື່ນເນາະ ຍ່າລາວຊິເມືອບ້ານ ຢູ່ບ້ານຍ່າມັນບໍ່ມີຜັກກະແຍງກິນ ແລະ ໂຊດາກໍຊິເກັບເມືອໃຫ້ເພິ່ນປູກໄວ້ແດ່ ແລ້ວກໍເມືອກິນແດ່ ໂຊດາຊິລົງມາເກັບຢູ່ໄຮ່ນາເມືອໃຫ້ເພິ່ນນະ. ມື້ອື່ນເພິ່ນຊິເມືອບ້ານເພິ່ນ. ໂອ້ ເບິ່ງຄວາຍຕູ້ ຄວາຍຕູ້ພໍ່ໃຫຍ່ແວ່ນ ພີ້ຂະໜາດ. ເອີ້ນລູກນ້ອງໂອລ້ຽງໄປເກັບຜັກກະແຍງຊ່ອຍໄປ. ເກັບເມືອໃຫ້ແມ່ໃຫຍ່ຢູ່ເລົາງາມ ໃຫ້ສາວທອງແດ່ມື້ອື່ນ. ໂອ້ ເພື່ອຊິແລ້ວຫໍ່ສົ້ມຊີ້ນໝູກະ ທັງຮ້ອນທັງເອົາ. ນີ້ ໂຊດາຊິມາເກັບຜັກກະແຍງຢູ່ນາພານທອງ ມັນຫຼາຍກວ່າຢູ່ທາງນາເຮົາເດ້. ໂຊດາລົງມາເກັບກັບລູກນ້ອງໂອລ້ຽງ. ເບິ່ງເຂົ້າພານທອງຖອກເບິດພຸ້ນ. ໂອ້ ກົ້ມເບິດແລ້ວນະ. ບໍ່ດົນກໍຊິໄດ້ກິນເຂົ້າເມົາຄືກັນກັບນາເຮົາ ເພາະວ່າເຂົາປູກແນວດຽວກັນເດ້ພີ່ນ້ອງນີ້. ເຂົາປູກແນວດຽວກັນ ຢູ່ນາພານທອງນີ້. ເພິ່ນເອົາມາຫວ່ານນຳພໍ່ໂຊດານະ ຖອກເບິດແລ້ວເດ້. ນາເພິ່ນກໍເຂົ້າງາມ. ຍ່າງໄວໆ ວ່າຊິພາກັນໄປໃສ່ເບັດກົບ ບໍ່ທັນໄປບໍ່? ຍັງ. ລູກນ້ອງພານໂອລ້ຽງຊວນມາເກັບຜັກກະແຍງຊ່ອຍ. 6 ໂມງບໍ່ຊິໄປ? ໂຕ ໃຫ້ມັນໄດ້ທັງກົບທັງປາເດີ. ເຂົ້າຖອກ ເຮົາຊິຍ່າງລົງໄປເກັບຢູ່ພຸ້ນ ຢູ່ຫົວນາແຄມປ່າພຸ້ນເດີພີ່ນ້ອງ. ແຖວເທິງມັນບໍ່ມີ. ຜັກກະແຍງມັນກໍຫຼາຍຢູ່ໄຮ່ນີ້. ເລາະຫຼົກເອົາມັນເບິດເດີມີເດີ. ນີ້ ເຂົາເຈົ້າເມືອ ເຂົາເຈົ້າກໍແບ່ງກັນນີ້. ຊຸມນີ້ກໍງາມພີ່ນ້ອງ. ມັນຢູ່ໃນເຂົ້າດຳໃໝ່ ມັນກໍເກີດ ຫາກໍເກີດບໍ່. ພໍດີກິນນະ ພໍດີຫອມ. ກໍຢ່າງມັນ ໂຕໃດໄດ້ເຫງົ້າກໍເອົາ ໂຕໃດບໍ່ໄດ້ກໍເອົາ ແຕ່ຕົ້ນກໍເອົາ. ຫຼົກຈ້ຳໆ ຈັບຈ້ຳໆ ຂີ້ດິນມືນີ້. ຫຼົກ ລູກນ້ອງໂອລ້ຽງກໍໃສ່ໄດ້. ເກັບໄດ້ເຕັມຕາພີ່ນ້ອງ. ສະດາມາຖອກນີ້ ຖອກລ້າງຂີ້ດິນອອກໃຫ້ມັນສະອາດນະ ຈັ່ງຊິເອົາເມືອໃຫ້ເພິ່ນ. ມີລູກນ້ອງມານຳມື້ນີ້ ຫຼານ. ຫັ້ນເດ້ ຊັນອອກອີກ ຂີ້ດິນລ້າງອອກ. ເດ້ ໃສ່ຕາ. ຜັກກະແຍງງາມໆ ລ້າງແລ້ວຮຽບຮ້ອຍພີ່ນ້ອງ ເຕັມກະຕ່າພໍດີເນາະ. ໄປ ເອົາເມືອບາດນີ້ ເອົາ ຖືເອົາ ໄປ ຍ່າງ ເຕັມຕາພໍດີ ໃຫ້ແມ່ຍ່າເອົາເມືອເລົາງາມມື້ອື່ນພີ່ນ້ອງເອີຍ. ເພາະວ່າຢູ່ທາງບ້ານເພິ່ນມັນບໍ່ມີຜັກກະແຍງກິນນະ ມັນເປັນດິນທີ່ມັນບໍ່ມີດິນຊາຍ ມັນບໍ່ເກີດ ດິນເຂດບ້ານເພິ່ນເນາະ. ໂອລ້ຽງໄປໃສ່ເບັດປາແລ້ວບໍ່ຈັກ ລູກນ້ອງນີ້ ເຂົາຊິໄປໃສ່ແຖວໃດລະ? ເຫັນຂຸດຂີ້ກະເດືອນຕັ້ງແຕ່ 3 ໂມງພຸ້ນ. ໃສ່ແຖວໄຮ່ນາບໍ່? ແຍງໄດ້ຕາໜຶ່ງ ທີ່ວ່າໂຊດາເອົາເມືອຫຼາຍໆນີ້ ຊິໃຫ້ຍ່າລາວເອົາເມືອປູກໄວ້ນຳທຸກຄົນ ເພາະວ່າຢູ່ທາງບ້ານ ເຂດບ້ານຍ່າ ຜັກກະແຍງບໍ່ປົ່ງເນາະ ມັນບໍ່ມີເລີຍ ມັນບໍ່ຄືດິນບ້ານເຮົາ ມັນບໍ່ປົ່ງ. ໂຊດາເລີຍເກັບຫຼາຍເມືອໃຫ້ເພິ່ນ. ໂອ້ ຢ້ານຄວາຍຊົນ ເບິ່ງ. ຄວາຍຊິຊົນ. ພານໂອລ້ຽງກັບລູກນ້ອງໄປແລ້ວພີ່ນ້ອງເອີຍ ໄປໃສ່ເບັດອີກແລ້ວ ບໍ່ຮູ້ຊິໄດ້ຢູ່ບໍ່ມື້ນີ້. ມື້ທີສາມພາກັນໄປອີກແລ້ວ. ໂອ້ ຢູ່ກາງທົ່ງພຸ້ນໄປແລ້ວພີ່ນ້ອງເອີຍ ຊິໄດ້ຢູ່ບໍ່ເພິ່ນມື້ນີ້. ໄປແຍ່ເຕັມຕາ ມີແຕ່ງາມໆ. ໂອ້ ນີ້ໝົກເຫັນພີ່ນ້ອງ ນີ້ກໍຄືຊິສຸກແລ້ວເນາະ ຫອມແລ້ວ. ເຮົາຊິກໍແປງຜັກເຂົ້າສູ່ຍ່າກິນເລີຍ. ສຽງ ໝົກຂະມອງ ໝົກເຫັນນະ ວ່າມັນກໍຟັງຄວາມອີກອັນນັ້ນ ອັນນັ້ນ ໂອ້ຍ ປີນີ້ເປັນດາປີ ຊິພາກັນນັ່ງກິນເທິງກໍບໍ່ເນາະລູກເນາະ. ມີແຕ່ດ່າ ແຕ່ແມ່ບໍ່ຊິຕາຍດີດອກ ແຊບບໍ່ລຸງທອງ ໝົກເຫັນ? ຕາຈ້ອຍເອົາມາໄດ້ກິນຍ້ອນຕາຈ້ອຍມື້ນີ້ ໝົກເຫັນ. ເຂົ້າແລງ ພໍ່ໃຫຍ່ຈ້ອຍໄດ້ເຫັນມາແຕ່ປ່າມາຝາກເນາະ ມາໝົກກິນ. ດ່າ ເປັນດ່າເລີຍໝົກດຽວ. ນີ້ກໍພາໜຶ່ງນີ້ ລູກພີ່ກັບລູກນ້ອງນີ້ພີ່ນ້ອງ ພຸ້ນ ໃສ່ເບັດໄວ້ ບໍ່ທັນໄດ້ຖືກພໍໂຕບໍ່? ໂອ້ ປະກັນໃສ່ເບັດແລ້ວກໍມາກິນເຂົ້ານຳ.